ກອງທຶນສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ທສວ ກະຊວງອຸດສາຫະກຳ ແລະ ການຄ້າ ໄດ້ຈັດກອງປະຊຸມສະໄໝສາມັນຄັ້ງທີ 3 ປະຈຳປີ 2025 ຂອງສະພາບໍລິຫານ ທສວ ຂຶ້ນໃນວັນທີ 26 ມັງກອນ 2026 ໂດຍການເປັນປະທານຂອງທ່ານ ຈັນທະບູນ ສຸກອາລຸນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ຮອງປະທານສະພາບໍລິຫານ ທສວ ໂດຍມີສະມາຊິກສະພາບໍລິຫານ ແລະ ກອງເລຂາ ທສວ ເຂົ້າຮ່ວມ, ລວມທັງໝົດຈຳນວນ 19 ທ່ານ. ຜົນກອງປະຊຸມມີດັ່ງນີ້. 1. ກອງປະຊຸມໄດ້ຮັບຟັງລາຍງານ 1. ຄວາມຄືບໜ້າການຈັດຕັ້ງປະຕິບັດຜົນກອງປະຊຸມສະໄໝສາມັນຄັ້ງທີ 2 ປີ 2025 ແລະ 2. ແຜນການຈັດກອງປະຊຸມສະໄໝສາມັນແຕ່ລະຄັ້ງປະຈຳປີ 2026. 2. ກອງປະຊຸມໄດ້ພິຈາລະນາຮັບຮອງ 1. ບົດສະຫຼຸບວຽກງານຂອງ ທສວ ປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026. 2. ແຜນງົບປະມານສະໜອງທຶນໂຄງການວິຊາການຂອງ ທສວ ປະຈຳປີ 2026 ແລະ 3. ຮັບຮອງການສືບຕໍ່ໃຫ້ທຶນກອງທຶນນາງຟ້າ ພາຍໃຕ້ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ເພື່ອນຳໄປຄ້ຳປະກັນໃຫ້ຈຸນລະວິສາຫະກິດຈຳນວນ 5 ຕື້ກີບ. 3. ກອງປະຊຸມໄດ້ໃຫ້ທິດຊີ້ນຳ 1. ການກຳນົດອັດຕາດອກເບ້ຍສະໜອງທຶນໃຫ້ທະນາຄານທຸລະກິດ ບ້ວງເງິນໂຄງການລະບົບອາຫານກະສິກຳແບບຍືນຍົງ ພາຍໃຕ້ການສະໜັບສະໜູນຈາກທະນາຄານພັດທະນາອາຊີ ແລະ 2. ການປະຕິບັດນະໂຍບາຍບາງເງື່ອນໄຂ ການສະໜອງທຶນໃຫ້ທະນາຄານທຸລະກິດທີ່ເປັນຄູ່ຮ່ວມມື ທສວ ພາຍໃຕ້ບ້ວງເງິນປະກອບທຶນຂອງລັດຖະບານ. ໃນຕອນທ້າຍກອງປະຊຸມ, ທ່ານປະທານກອງປະຊຸມໄດ້ຊີ້ນຳໃຫ້ກອງເລຂາ ທສວ ຕ້ອງໄດ້ສືບຕໍ່ເກັບກຳໝາກຜົນການນຳໃຊ້ທຶນຂອງຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຈນກ ໄດ້ຮັບທຶນສະໜອງສິນເຊື່ອ ແລະ ເກັບກຳໝາກຜົນການນຳໃຊ້ທຶນໂຄງການວິຊາການ ເພື່ອໃຫ້ເຫັນໄດ້ຜົນໄດ້ຮັບຂອງການນຳໃຊ້ທຶນ ທສວ.